ກະຊວງການເງິນ ໄດ້ມີການຈັດກອງປະຊຸມສຳມະນາວິທະຍາສາດໃນຫົວຂໍ້ ຫັນຂະແໜງການເງິນເປັນທັນສະໄໝ ເພື່ອຍູ້ແຮງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ກໍການພັດທະນາເສດຖະກິດສັງຄົມໃນໄລຍະໃໝ່. ເພື່ອຮ່ວມສະເຫຼີມສະຫຼອງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງການເງິນ ແລະ ເປັນທິດທາງໃນການພັດທະນາວຽກງານຂອງຂະແໜງການເງິນໃຫ້ກາຍເປັນທັນສະໄໝ, ໂດຍສະເພາະການເກັບລາຍຮັບ, ການຂຸດຄົ້ນຊອກຫາແຫຼ່ງລາຍຮັບໃໝ່, ການຄຸ້ມຄອງລາຍຈ່າຍໃຫ້ມີປະສິດທິພາບຕາມຄຳຂວັນ, ຍົກສູງບົດບາດຄວາມສາມາດການນຳພາຂອງພັກ, ຕັ້ງໜ້າເປັນເຈົ້າຕົນເອງ, ບຸກທະລຸຄຸ້ມຄອງການເງິນເປັນທັນສະໄໝ, ຍູ້ແຮງການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ດັ່ງນັ້ນ, ກະຊວງການເງິນໄດ້ຈັດກອງປະຊຸມສຳມະນາວິທະຍາສາດໃນຫົວຂໍ້ ຫັນຂະແໜງການເງິນເປັນທັນສະໄໝ ເພື່ອຊຸກຍູ້ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ການພັດທະນາເສດຖະກິດສັງຄົມໄລຍະໃໝ່, ໂດຍການເຂົ້າຮ່ວມຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຫົວໜ້າສູນສະຖິຕິແຫ່ງຊາດ, ຫົວໜ້າກົມ, ຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກ, ພະນັກງານຫຼັກແຫຼ່ງຂອງຂະແໜງການເງິນ ແລະ ແຂກຖືກເຊີນເຂົ້າຮ່ວມ. ກອງປະຊຸມສຳມະນາຄັ້ງນີ້ ແມ່ນເພື່ອເປັນການສ້າງຂະບວນການດ້ານວິຊາສະເພາະ ໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຂອງອົງຄະນະພັກກະຊວງ ແລະ ເປັນການລະດົມແນວຄິດປະກອບເຂົ້າໃນແບບແຜນຍຸດທະສາດພັດທະນາຂະແໜງການເງິນ ໃຫ້ສາມາດບຸກທະລຸໄດ້ການຄຸ້ມຄອງການເງິນພາກລັດເປັນທັນສະໄໝ, ທັງເປັນການຊຸກຍູ້ການພັດທະນາເສດຖະກິດສັງຄົມແຫ່ງຊາດໃຫ້ມີຄວາມເຂັ້ມແຂງ, ສີຂຽວ ແລະ ຍືນຍົງ. ພ້ອມນີ້ເປັນການສ້າງຄວາມເຂົ້າໃຈຄວາມສຳຄັນຂອງຂະແໜງການເງິນ ຕ້ອງໄດ້ມີການປະສານພົວພັນກັບພາກສ່ວນອື່ນໆ. ຄຽງຄູ່ກັນນີ້ເປັນການແລກປ່ຽນຄຳຄິດຄຳເຫັນຈາກພາກສ່ວນຕ່າງໆ ທີ່ຈະຊ່ວຍໃຫ້ກົມກອງຂະແໜງຂອງການເງິນ ນຳເອົາບົດຮຽນເຂົ້າໃນການວາງແຜນສ້າງຄວາມເຂັ້ມແຂງຂອງຂະແໜງການຕົນ ແລະ ປັບປຸງການຄຸ້ມຄອງການເງິນພາກລັດໃຫ້ມີປະສິດທິພາບ ດ້ວຍການຫັນເປັນທັນສະໄໝ ແລະ ໃຫ້ທັນກັບການປ່ຽນແປງຂອງສະພາບໂລກ, ເຮັດໃຫ້ເສດຖະກິດສັງຄົມແຫ່ງຊາດລາວມີການພັດທະນາແບບຍືນຍົງ. ໃນກອງປະຊຸມສຳມະນາວິທະຍາສາດ ໄດ້ເຊີນເອົາຜູ້ທີ່ມີຄວາມຮູ້, ປະສົບການສູງທາງດ້ານວິຊາສະເພາະຈາກທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ກະຊວງເຕັກໂນໂລຊີ ແລະ ການສື່ສານ, ທະນາຄານໂລກ, ກົມສ່ວຍສາອາກອນ ຄັງເງິນແຫ່ງລັດ, ກົມຄຸ້ມຄອງວິສາຫະກິດການເງິນ ກະຊວງການເງິນ ຮ່ວມເວທີສົນທະນາຫົວຂໍ້ ຫັນຂະແໜງການເງິນເປັນທັນສະໄໝ ເພື່ອຍູ້ແຮງການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການພັດທະນາເສດຖະກິດສັງຄົມໄລຍະໃໝ່, ແລກປ່ຽນບົດຮຽນຈາກຊ່ຽວຊານດ້ານລາຍຮັບ, ດ້ານລາຍຈ່າຍ, ການຊຳລະສະສາງ, ການຫັນເປັນລັດດິຈິຕອນ ແລະ ດ້ານເສດຖະກິດ, ທິດທາງແຜນການໃນຕໍ່ໜ້າ ເພື່ອໃຫ້ຂະແໜງການເງິນເປັນທັນສະໄໝ, ຍຸກດິຈິຕອນ, ທັນກັບສະພາບການປ່ຽນແປງໃໝ່ຂອງພາກພື້ນ ແລະ ສາກົນ.